ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 11 ຕຸລາ 2025. ຂ່າວພາກນີ້ພົບກັບໂຄສົກ ພັດງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າ. ເຈົ້າ ສະບາຍດີຕອນເຊົ້າ. ມື້ນີ້ມີຫຼາຍຂ່າວເຊັ່ນເຄີຍ ເຈົ້າ ທີ່ໜ້າສົນໃຈມານຳສະເໜີ. ເປັນຕົ້ນກໍແມ່ນຂ່າວກ່ຽວກັບການໂຮມຊຸມນຸມເພື່ອສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ ແລະ ນອກຈາກນີ້ກໍຍັງມີຂ່າວກ່ຽວກັບການເປີດງານສັບປະດາແຫ່ງງານສິລະປະລາວ 2025. ພ້ອມດ້ວຍພິທີສະເຫຼີມສະຫຼອງຄົບຮອບ 65 ປີແຫ່ງການພົວພັນການທູດລະຫວ່າງລາວ ແລະ ສະຫະພັນຣັດເຊຍ. ເຈົ້າ ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ ໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມດ້ວຍຂ່າວພິທີໂຮມຊຸມນຸມໃຫຍ່ເພື່ອສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ 12 ຕຸລາ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 10 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ. ເປັນກຽດເຂົ້າຮ່ວມໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີການນຳພັກລັດ, ພະນັກງານອາວຸໂສບຳນານ, ພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ການໂຮມຊຸມນຸມໃນຄັ້ງນີ້ແມ່ນເປັນການລະນຶກເຖິງຜົນງານການເຄື່ອນໄຫວການທູດລາວຕະຫຼອດໄລຍະທີ່ຜ່ານມາ ກໍຄືປັດຈຸບັນ ແລະ ລະນຶກເຖິງວີລະກຳປະຫວັດສາດອັນຍິ່ງໃຫຍ່ຂອງນັກປະຕິວັດຮຸ່ນອາວຸໂສໃນເວທີສາກົນ ທີ່ໄດ້ປະກອບສ່ວນຢ່າງຫ້າວຫັນໃນການປົກປ້ອງສິດ ແລະ ຜົນປະໂຫຍດແຫ່ງຊາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດຕໍ່ໜ້າສາກົນ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ລາຍງານຜົນຂອງການເຄື່ອນໄຫວວຽກງານການຕ່າງປະເທດທີ່ພົ້ນເດັ່ນໃນໄລຍະ 80 ປີ. ຕະຫຼອດໄລຍະ 80 ປີທີ່ຜ່ານມາ, ການເຄື່ອນໄຫວວຽກງານການທູດໄດ້ກາຍເປັນສ່ວນໜຶ່ງທີ່ສຳຄັນໃນການພັດທະນາປະເທດຊາດໄປສູ່ຄວາມຈະເລີນກ້າວໜ້າ, ນັບແຕ່ສະໄໝຕໍ່ສູ້ກູ້ຊາດຈົນອັນສຳຄັນເຂົ້າໃນບັນດາຜົນສຳເລັດອັນສະຫງ່າງາມຂອງປະເທດຊາດ. ເຖິງໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ນະໂຍບາຍການຕ່າງປະເທດແມ່ນໄດ້ຖືກກຳນົດອອກເພື່ອຮັບໃຊ້ການເຄື່ອນໄຫວການທູດແບບພາວະວິໄສ ກໍຄືແທດເໝາະກັບສະພາບການພາຍໃນປະເທດ, ພາກພື້ນ ແລະ ສາກົນໃນແຕ່ລະໄລຍະ, ເພື່ອແນໃສ່ໃນການສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ເພື່ອຍາດແຍ່ງເອົາຜົນປະໂຫຍດອັນສູງສຸດມາໃຫ້ແກ່ປະເທດຊາດ. ໃນໄລຍະຂອງການຕໍ່ສູ້ກູ້ຊາດ, ວຽກງານການທູດແມ່ນຕິດພັນກັບປະຊາຊົນ ຫຼື ເອີ້ນວ່າການທູດປະຊາຊົນ, ເຊິ່ງການນຳຮຸ່ນກ່ອນກໍໄດ້ນຳໃຊ້ເພື່ອຂົນຂວາຍ ແລະ ປຸກລະດົມນ້ຳໃຈຮັກຊາດຂອງປະຊາຊົນລາວບັນດາເຜົ່າ ບົນພື້ນຖານການຕິດພັນກັບປະຊາຊົນຢ່າງແທ້ຈິງ, ຈົນເຮັດໃຫ້ສາມາດເຕົ້າໂຮມປະຊາຊົນເພື່ອລຸກຮືຂຶ້ນຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ແລະ ສາມາດສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ຢ່າງເປັນທາງການ ແລະ ປະຊາຄົມໂລກກໍໄດ້ຮັບຮູ້ຈົນມາເຖິງປັດຈຸບັນ. ໄຊຊະນະອັນຍິ່ງໃຫຍ່ດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງໝາກຜົນແຫ່ງການຕໍ່ສູ້ດ້ວຍກຳລັງປະກອບອາວຸດ ບວກກັບຕໍ່ສູ້ທາງດ້ານການເມືອງ ກໍຄືການເຄື່ອນໄຫວການທູດຂອງພັກລັດ ທີ່ໄດ້ສືບຕໍ່ຈົນມາເຖິງຮຸ່ນປັດຈຸບັນ. ວຽກງານການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໜຶ່ງໃນບຸລິມະສິດທີ່ສຳຄັນຂອງພັກ ແລະ ລັດຖະບານເຮົາ ແລະ ໄດ້ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ບົນຫຼັກການຮ່ວມມືແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍລະດັບ, ໂດຍອີງໃສ່ນະໂຍບາຍການຕ່າງປະເທດພັກເຮົາ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຕາມທິດນຳ ເພື່ອສ້າງສະພາບແວດລ້ອມອັນເອື້ອອຳນວຍ, ລວມທັງເພື່ອຂົນຂວາຍ ແລະ ຍາດແຍ່ງເອົາທຶນຮອນ, ວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ແນໃສ່ນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ກໍຄືເພື່ອບັນລຸເປົ້າໝາຍໃນການພັດທະນາແບບຍືນຍົງໃນປີ 2030. ໃນໂອກາດອັນສຳຄັນນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ກ່າວສຸນທອນພົດ ມີຄຳເຫັນຕໍ່ພິທີ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຜົນງານການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານການທູດທີ່ສາມາດຈັດຕັ້ງປະຕິບັດໄດ້ໃນໄລຍະທີ່ຜ່ານມາ ແລະ ໃນສະພາບການຂອງໂລກໃນປັດຈຸບັນ, ມັນຮຽກຮ້ອງໃຫ້ນັກການທູດກາຍເປັນນັກຮົບປະຈັນບານທີ່ເຂັ້ມແຂງທາງດ້ານສະຕິປັນຍາ, ມັນສະໝອງ ແລະ ກຳລັງກາຍ, ເພື່ອກຽມພ້ອມເຂົ້າສູ່ສະໜາມຮົບແຫ່ງສົງຄາມນ້ຳລາຍ. ນັກການທູດຕ້ອງໄດ້ເຂັ້ມແຂງ, ທັນກັບສະພາບການ ແລະ ເລິກເຊິ່ງທາງດ້ານແນວຄິດ, ສະດຸ້ງໄວຕໍ່ກັບສະຖານະການທີ່ເກີດຂຶ້ນ, ຮັບມືຢ່າງທັນເຫດການ, ເປັນເສນາທິການໃຫ້ພັກລັດຖະບານຢ່າງສະຫຼາດ, ພິກໄວ, ຄົ້ນຄວ້າເລິກເຊິ່ງເຖິງຖອງບັນຫາທີ່ເກີດຂຶ້ນ, ເອົາລັກສະນະໃຫ້ຊັດເຈນ, ບໍ່ຜິດເຂວ, ຕ້ອງດຸໝັ່ນຂະຫຍັນພຽນ, ສ້າງຕົວໃຫ້ກາຍເປັນຍຸກທີ່ທັນສະໄໝຢູ່ທຸກເວລາ, ຮຽນຮູ້ໄດ້ເປັນປະຈຳ. ຜູ້ທີ່ເກັ່ງທາງດ້ານການທູດຕ້ອງໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ນັກການທູດຕ້ອງເປັນຄົນທີ່ທ່ຽງຕົງ, ຕ້ອງເປັນຜູ້ທີ່ມີຈິດໃຈບໍລິສຸດ, ຮັບໃຊ້ຊາດ, ຮັບໃຊ້ພັກ, ຮັບໃຊ້ປະຊາຊົນ, ຖືຜົນປະໂຫຍດລວມເປັນທີ່ຕັ້ງ, ເດັດດ່ຽວປົກປ້ອງຜົນປະໂຫຍດຂອງປະຊາຊົນຂອງຊາດ. ຮູ້ພາສາຕ່າງປະເທດດີເລິກເຊິ່ງ ແມ່ນອາວຸດປະຈຳຕົວທີ່ແຫຼມຄົມຂອງນັກການທູດ. ຮຽນຮູ້ພາສາຕ່າງປະເທດແລ້ວຍັງບໍ່ພໍ, ຕ້ອງຮຽນຮູ້ພາສາການທູດອີກດ້ວຍ. ຕ້ອງດຳເນີນວຽກງານການເມືອງການຕ່າງປະເທດນັ້ນຢ່າງເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງ, ຕ້ອງດຸໝັ່ນ, ຕ້ອງຂະຫຍັນພຽນສ້າງຕົວໃຫ້ທັນຍຸກທັນສະໄໝທຸກໆເວລາ, ຮຽນຮູ້ຢູ່ເປັນປະຈຳ. ຜູ້ທີ່ເກັ່ງທາງການທູດຕ້ອງໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ. ນັກການທູດຕ້ອງເປັນຄົນທ່ຽງຕົງ, ເປັນຜູ້ບໍລິສຸດໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ຮັບໃຊ້ພັກ. ຖືຜົນປະໂຫຍດສ່ວນລວມເປັນທີ່ຕັ້ງ, ເດັດດ່ຽວປົກປ້ອງຜົນປະໂຫຍດຂອງຊາດ, ຂອງປະຊາຊົນ, ຮູ້ພາສາຕ່າງປະເທດດີເລິກເຊິ່ງ ແມ່ນອາວຸດປະຈຳຕົວອັນແຫຼມຄົມຂອງບັນດາສະຫາຍນັກການທູດ. ຮຽນຮູ້ພາສາຕ່າງປະເທດແລ້ວຍັງບໍ່ພໍ, ຂ້າພະເຈົ້າຄິດວ່າຕ້ອງຮຽນຮູ້ພາສາການທູດອີກດ້ວຍ. ການທູດຍຸກໃໝ່ແນໃສ່ເປີດກວ້າງ, ເປັນການທູດຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ ທີ່ດຳເນີນມາ ແລະ ຈະດຳເນີນຕໍ່ໄປນັ້ນ, ຢາກໃຫ້ເອົາໃຈໃສ່ບາງຄຳເວົ້າທີ່ມີລັກສະນະເປັນກ້ອນໆໄວ້ໃຫ້ບັນດາສະຫາຍດັ່ງນີ້. ຕໍ່ທິດໜຶ່ງ, ຂ້າພະເຈົ້າບໍ່ເວົ້າວ່າຕໍ່ທິດໃດ, ພວກສະຫາຍຄິດເອົາເອງ, ຄືຊິເຂົ້າໃຈເອງແລ້ວ. ສ້າງຄວາມເຊື່ອໝັ້ນດ້ວຍໃຈເປັນມິດ, ລິເລີ່ມຄວາມຄິດດ້ວຍໃຈສ້າງສັນ, ຮູ້ເຖິງທັນຄວາມເປັນແກ່ນແທ້, ຮູ້ຈັກແກ້ອຸປະສັກຂັດສົນ, ຮູ້ນຳຜົນແກ່ທັງສອງຝ່າຍ. ອັນນັ້ນຕໍ່ທິດໜຶ່ງ, ເພາະເຮົາວ່າຫຼາຍທິດເດ້. ອີກທິດໜຶ່ງ ຢາກສະເໜີວ່າ ຕ້ອງຮູ້ໄວ້ກ່ອນທຸກເຈດຕະນາລົມ, ຕ້ອງແຫຼມຄົມໃຊ້ຄວາມຄິດອ່ານ, ກຽມວຽກບ້ານໃຫ້ລະອຽດພຽງພໍ, ບໍ່ຕ້ອງລໍໃຫ້ຖືກປຸກກ່ອນ. ນ້ຳໃຈວັນປະກາດເອກະລາດ 12 ຕຸລາ ຍັງຝັງເລິກໄວ້ໃນຈິດໃຈຂອງພວກເຮົາຕະຫຼອດໄປ. ຂໍອວຍພອນໃຫ້ວັນການທູດລາວຄົບຮອບ 80 ປີ ຈົ່ງໝັ້ນຍືນ. ໃນໂອກາດໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນການທູດລາວຄົບຮອບ 80 ປີ ຍັງໄດ້ເປີດໂຕປຶ້ມການທູດລາວ 80 ປີອີກດ້ວຍ. ເອົາອີກຮອບໜຶ່ງເນາະ ເພື່ອໃຫ້ເພິ່ນຍິ້ມ. ຮອງລັດຖະມົນຕີ ແລະ ທຽບເທົ່າຂຶ້ນໄປ ລັດຖະມົນຕີ. ມາເຖິງປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ, ມີສະຖານທູດ 27 ແຫ່ງ ແລະ ມີການພົວພັນກັບຕ່າງປະເທດຈຳນວນ 151 ປະເທດ, ເນື່ອງໃນໂອກາດວັນການທູດລາວຄົບຮອບ 80 ປີ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດວັນການທູດລາວຄົບຮອບ 80 ປີ ວັນທີ 12 ຕຸລາ 1945. ເຊິ່ງທ່ານໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຜົນສຳເລັດຫຼາຍດ້ານ ຕະຫຼອດໄລຍະ 80 ປີທີ່ຜ່ານມາ ໃນການພົວພັນຮ່ວມມືກັບບັນດາປະເທດຕ່າງໆໃນໂລກ. ໃນວັນທີ 12 ຕຸລາ 1945 ເປັນວັນການທູດລາວ. ເວລານັ້ນແມ່ນພາຍຫຼັງທີ່ມີການລົງນາມສັນຍາເຊີແນວ, ຝຣັ່ງໄດ້ຍອມມອບເອກະລາດໃຫ້ລາວ, ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ, ເຊິ່ງຖືເປັນຜົນສຳເລັດຂອງການເຄື່ອນໄຫວຕໍ່ສູ້ທາງດ້ານການເມືອງ, ທາງດ້ານການທູດຂອງການນຳຮຸ່ນອາວຸໂສ, ກໍຄືຮຸ່ນກໍ່ຕັ້ງໃນເມື່ອກ່ອນ. ມາເຖິງປັດຈຸບັນແມ່ນຄົບຮອບ 80 ປີ, ເຊິ່ງເຫັນວ່າວຽກງານການທູດສາມາດຍາດໄດ້ໄຊຊະນະຫຼາຍສົມຄວນ. ອັນສຳຄັນກໍແມ່ນໄດ້ມີການພົວພັນກັບຕ່າງປະເທດຈຳນວນ 151 ປະເທດ, ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ, ໃນນັ້ນມີສະຖານທູດ 27 ແຫ່ງ, ພ້ອມທັງໄດ້ຍົກລະດັບການພົວພັນການທູດກັບບັນດາປະເທດທີ່ສຳຄັນຈຳນວນໜຶ່ງ. ຈົນມາເຖິງປັດຈຸບັນນີ້ ຄື 80 ປີແລ້ວ, ອັນທີ່ເພິ່ນເດັ່ນຕື່ມຄືພວກເຮົາໄດ້ເຄື່ອນໄຫວໃນອົງການອາຊຽນ ຄືຂ້າພະເຈົ້ານະ ກໍແມ່ນພວກເຮົາກໍມີຄວາມຕັ້ງໜ້າແທ້, ຕັ້ງໜ້າໃນການເຄື່ອນໄຫວດ້ວຍຄວາມເປັນເຈົ້າການ. ໃນນັ້ນ ສປປ ລາວ ແມ່ນເປັນປະເທດໜຶ່ງທີ່ບໍ່ມີທາງອອກສູ່ທະເລ ແລະ ພວກເຮົາເຮັດໄດ້ຊັ້ນ ບໍ່ມີຊາຍແດນຕິດກັບທະເລນີ້ ເປັນປະເທດເຊື່ອມຈອດ ແລະ ເຊື່ອມໂຍງເນາະ. ຊັ້ນຄືຄຳຂວັນສຸດທ້າຍຂອງທີ່ກອງປະຊຸມທີ່ເຮົາ ອາຊຽນທີ່ເຮົາເປັນເຈົ້າພາບມາປີກາຍມານີ້ ກໍແມ່ນສ້າງອາຊຽນໃຫ້ເຂັ້ມແຂງ ແລະ ເຊື່ອມໂຍງເຊື່ອມຈອດກັນ, ກໍແມ່ນເພື່ອຢາກໃຫ້ ສປປ ລາວ ເຊື່ອມຈອດກັບບັນດາພາກພື້ນ. ອັນນີ້ກໍສະແດງເຖິງວ່າເປັນການປະຕິບັດວຽກງານການຕ່າງປະເທດຂອງພວກເຮົາ ກໍໄດ້ຮັບຜົນສຳເລັດແທ້, ກໍໝາຍຄວາມວ່າບັນດາປະເທດຕ່າງໆ ກໍໃຫ້ການສະໜັບສະໜູນ ເຮັດໃຫ້ພວກເຮົາສາມາດຍາດໄດ້ການສະໜັບສະໜູນກວ້າງຂວາງ ແລະ ຄືອັນສຳຄັນໜຶ່ງລະແມ່ນ ໃນໂອກາດນີ້ລະແມ່ນການທູດໜຶ່ງລະແມ່ນພວກເຮົາຈະໄດ້ພ້ອມກັນພັດທະນາເພື່ອອອກຈາກປະເທດສະຖານະປະເທດດ້ອຍພັດທະນາໃນປີ 2026 ນີ້. ອັນນີ້ກໍພວກເຮົາກຽມພ້ອມ, ອັນນີ້ແຜນການຂອງສະຫະປະຊາຊາດຕົວນີ້ເນາະ. ຄວາມຈິງແລ້ວໃນ 80 ປີນີ້ ພວກເຮົາປະສົບຜົນສຳເລັດໃນວຽກການການທູດນີ້ ກໍແມ່ນພວກເຮົາ ການທູດແມ່ນຕິດພັນກັບການສ້າງສາພັດທະນາປະເທດ, ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງພັກຂອງພວກເຮົາ ຂອງ ສປປ ລາວ ພວກເຮົາ ເປັນອັນໜຶ່ງອັນດຽວທີ່ວ່າພວກເຮົາປະຕິບັດມາ. ຕະຫຼອດໄລຍະທີ່ຜ່ານມາ, ອັນທີ່ພົ້ນເດັ່ນອີກອັນໜຶ່ງກໍແມ່ນການເຄື່ອນໄຫວໃນຂອບຂອງອາຊຽນ, ໂດຍພວກເຮົາມີຄວາມຕັ້ງໜ້າໃນການເຄື່ອນໄຫວດ້ານຄວາມເປັນເຈົ້າການ. ໃນນັ້ນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດໜຶ່ງທີ່ບໍ່ມີຊາຍແດນຕິດກັບທະເລ, ແຕ່ພວກເຮົາໄດ້ມີຄວາມມຸ່ງໝັ້ນໃນການຫັນປະເທດໃຫ້ກາຍເປັນປະເທດເຊື່ອມຈອດ ແລະ ເຊື່ອມໂຍງ, ໂດຍສອດຄ່ອງກັບຄຳຂວັນຂອງອາຊຽນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບໃນປີ 2024 ທີ່ຜ່ານມາ ຄື ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງອາຊຽນ, ເຊິ່ງແມ່ນເພື່ອຢາກໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວເຊື່ອມຈອດກັບພາກພື້ນ. ອັນນີ້ສະແດງເຖິງວ່າເປັນການປະຕິບັດວຽກງານການຕ່າງປະເທດໜຶ່ງຂອງເຮົາ ແລະ ໄດ້ມີຜົນສຳເລັດແທ້, ເຊິ່ງພວກເຮົາສາມາດຍາດໄດ້ການສະໜັບສະໜູນຈາກຫຼາຍປະເທດ. ອັນໜຶ່ງທີ່ສຳຄັນໃນໂອກາດຂອງວັນການທູດລາວນີ້, ພວກເຮົາໄດ້ພ້ອມກັນພັດທະນາເພື່ອເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ທີ່ຈະມາເຖິງນີ້. ສັງລວມແລ້ວ, ຜົນສຳເລັດຂອງການເຄື່ອນໄຫວການທູດໃນໄລຍະ 80 ປີທີ່ຜ່ານມາ ແມ່ນຕິດພັນກັບການສ້າງສາພັດທະນາປະເທດ ແລະ ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງພັກລັດເຮົາ ທີ່ເປັນອັນໜຶ່ງອັນດຽວ, ບໍ່ສາມາດຕັດແຍກອອກຈາກກັນໄດ້. ໃນໂອກາດນີ້ກະ ວັນການທູດຄົບຮອບ 80 ປີ ກະຂໍກະຕາງໜ້າຄະນະພັກ ແລະ ພະນັກງານຂອງກະຊວງຕ່າງປະເທດ ກະສະແດງຄວາມຂອບໃຈ ແລະ ຮູ້ບຸນຄຸນຫຼາຍຕໍ່ບັນດາໝົດທັງພະນັກງານ, ທະຫານ, ຕຳຫຼວດ, ທັງພໍ່ແມ່ພີ່ນ້ອງປະຊາຊົນ ທີ່ໃຫ້ການສະໜັບສະໜູນໃນການເຄື່ອນໄຫວວຽກງານການຕ່າງປະເທດ, ເພາະວ່າການຕ່າງປະເທດນີ້ ຢາກວ່າໄດ້ວ່າແມ່ນມີການປະກອບສ່ວນຂອງທຸກຂະແໜງການ, ເພາະວ່າເຮົາໄດ້ເຮັດພ້ອມກັນ. ອັນນີ້ ອັນທີສອງມາກໍແມ່ນສະແດງຄວາມຂອບໃຈຕໍ່ບັນດາປະເທດເພື່ອນມິດ ແລະ ພວກຂອງສັນຕິພາບ ທີ່ໃຫ້ການປະກອບສ່ວນໃນການເຄື່ອນໄຫວການຕ່າງປະເທດຂອງ ສປປ ລາວ ພວກເຮົາ ຂອງປະສົບຜົນສຳເລັດ. ເພາະປາສະຈາກການສະໜັບສະໜູນຂອງທັງເພື່ອນມິດຕ່າງປະເທດ ກໍຄືທັງພີ່ນ້ອງປະຊາຊົນ ແລະ ພະນັກງານທະຫານຕຳຫຼວດພາຍໃນປະເທດເອງ, ພວກເຮົາກໍບໍ່ສາມາດເຮັດສຳເລັດໄດ້. ຈັ່ງຊັ້ນ ອັນນີ້ກໍແມ່ນພວກເຮົາກໍອີກເທື່ອໜຶ່ງ ຂ້າພະເຈົ້າກໍໃນໂອກາດນີ້ກໍຢາກຂໍສະແດງຄວາມຂອບຄຸນ ແລະກໍໃນໂອກາດ 80 ປີວັນການທູດນີ້ ກໍຂໍອວຍພອນມາຍັງໝົດພະນັກງານທະຫານຕຳຫຼວດ ພີ່ນ້ອງປະຊາຊົນຢູ່ໃນພາຍໃນປະເທດ ແລະ ຕ່າງປະເທດ ກໍປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນເອງ ພ້ອມກັນສືບຕໍ່ຮັກສາມູນເຊື້ອການພົວພັນທີ່ດີ ການເຄື່ອນໄຫວການຕ່າງປະເທດທີ່ດີຂອງພວກເຮົາ. ໃນປີ 2025 ນີ້ ເປັນປີໜຶ່ງທີ່ມີຄວາມໝາຍສຳຄັນ, ໂດຍໃນຂອບເຂດສາກົນ ແມ່ນພໍດີກົງກັບຄົບຮອບ 80 ປີຂອງການສິ້ນສຸດສົງຄາມໂລກຄັ້ງທີສອງ, ເຊິ່ງຫຼາຍປະເທດກໍໄດ້ມີການຈັດສະເຫຼີມສະຫຼອງເນື່ອງໃນໂອກາດວັນສຳຄັນດັ່ງກ່າວ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄົບຮອບ 80 ປີວັນການທູດລາວ. ສະນັ້ນ, ກໍໄດ້ມີການກະກຽມບັນດາກິດຈະກຳສຳຄັນເພື່ອສະເຫຼີມສະຫຼອງວັນດັ່ງກ່າວ, ໂດຍການເຜີຍແຜ່ບົດຄວາມ, ການສ້າງຮູບເງົາສາລະຄະດີ, ການວາງສະແດງຮູບພາບ ແລະ ອັນສຳຄັນແມ່ນການຂຽນປຶ້ມການທູດ 80 ປີ, ໂດຍຈະປະມວນຄືນການເຄື່ອນໄຫວການທູດຕະຫຼອດໄລຍະ 80 ປີ, ເຊິ່ງຈະເປັນຂໍ້ມູນພື້ນຖານທີ່ສຳຄັນໃຫ້ແກ່ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວທຸກທົ່ວໜ້າໄດ້ຮັບຮູ້ການເຄື່ອນໄຫວການທູດທີ່ມີຜົນສຳເລັດຄືແນວໃດ. ນອກຈາກນີ້ຍັງມີຂະບວນການຕ່າງໆຕື່ມອີກ, ເຊິ່ງຜົນສຳເລັດຂອງວຽກງານການຕ່າງປະເທດນີ້ ແມ່ນການປະກອບສ່ວນຂອງທຸກຂະແໜງການທີ່ພວກເຮົາໄດ້ເຮັດຮ່ວມກັນ. ທ່ານຜູ້ຊົມ, ໃນຕອນຄ່ຳຂອງວັນທີ 9 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງວັນຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ. ເຂົ້າຮ່ວມເປັນກຽດໃນພິທີດັ່ງກ່າວ ມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕາງໜ້າໃຫ້ແກ່ລັດຖະບານແຫ່ງສະຫະພັນຣັດເຊຍ, ມີການນຳຂັ້ນສູງຂອງລາວ, ທູດຕານຸທູດ ແລະ ແຂກຖືກເຊີນຈາກພາກສ່ວນຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີທີ່ມີຄວາມໝາຍສຳຄັນນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ວລາດີເມຍ ກາລີນິນ ກໍໄດ້ເປັນກຽດກ່າວຄຳເຫັນ, ເຊິ່ງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດແຫ່ງການພົວພັນຮ່ວມມືໃນໄລຍະກວ່າຫົກທົດສະວັດທີ່ຜ່ານມາ ລະຫວ່າງສອງລັດຖະບານ, ກໍຄືປະຊາຊົນສອງຊາດ ລາວ ແລະ ຣັດເຊຍ, ນັບແຕ່ມື້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 7 ຕຸລາ ປີ 1960 ເປັນຕົ້ນມາ. ການພົວພັນຮ່ວມມືລະຫວ່າງສອງປະເທດກໍໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງໃນຫຼາຍລະດັບຢ່າງເປັນປົກກະຕິ, ທັງໃນສາຍພັກ, ລັດ ແລະ ເອກະຊົນ. ການຮ່ວມມືສອງຝ່າຍແມ່ນກວມເອົາເກືອບທຸກຂະແໜງການ, ເປັນຕົ້ນແມ່ນທາງດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານພະລັງງານ, ການສຶກສາ, ສາທາລະນະສຸກ, ວັດທະນະທຳ, ການທ່ອງທ່ຽວ ແລະ ດ້ານອື່ນໆ. ສອງປະເທດໄດ້ມີຄວາມເຂົ້າອົກເຂົ້າໃຈ ແລະ ເຊື່ອໝັ້ນເຊິ່ງກັນແລະກັນຢ່າງເລິກເຊິ່ງ, ພ້ອມທັງສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດທີ່ຢູ່ໃນພາກພື້ນອາຊີປາຊີຟິກ. ມາຮອດປັດຈຸບັນ, ການພົວພັນ, ການຮ່ວມມືຂອງທັງສອງປະເທດຍິ່ງໄດ້ຮັບການສືບຕໍ່ເພີ່ມພູນຄູນສ້າງ ແລະ ກ້າວເຂົ້າສູ່ລວງເລິກຍິ່ງໆຂຶ້ນ. ພ້ອມກັນນັ້ນກໍຍັງໄດ້ສະແດງຄວາມມຸ່ງຫວັງທີ່ຈະສືບຕໍ່ຊຸກຍູ້ ແລະ ຮັດແໜ້ນສາຍພົວພັນຮ່ວມມືທີ່ດີໃນປັດຈຸບັນລະຫວ່າງສອງປະເທດໃຫ້ເຕີບໃຫຍ່ຂະຫຍາຍຕົວໃນຊຸມປີຕໍ່ໜ້າ, ໂດຍສະເພາະກໍແມ່ນສຸມໃສ່ເພີ່ມທະວີການຮ່ວມມືທາງດ້ານການຄ້າ ແລະ ການລົງທຶນໃຫ້ຫຼາຍຂຶ້ນ, ໃຫ້ສົມຄູ່ກັບດ້ານການເມືອງ, ຄວາມໝັ້ນຄົງ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດພວກເຮົາ ແລະ ເພື່ອປະກອບສ່ວນເຂົ້າໃນການຮັກສາສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ສາກົນ. ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ແກ່ລັດຖະບານ ກໍຄືປະຊາຊົນລາວ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານ ແລະ ປະຊາຊົນຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອແກ່ພາລະກິດການປະຕິວັດຂອງລາວໃນເມື່ອກ່ອນ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 65 ປີໃນປີນີ້ ແມ່ນເຕັມໄປດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ ແລະ ມີກິດຈະກຳອັນສຳຄັນຮ່ວມກັນ ເຊັ່ນ ບັນດາການນຳຂັ້ນສູງຂອງທັງສອງປະເທດໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ. ນອກຈາກນີ້ຍັງມີການແລກປ່ຽນບົດຄວາມລະຫວ່າງສອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ຣັດເຊຍ ແລະ ການສາຍຮູບເງົາຮອບພິເສດຂອງຣັດເຊຍ ເລື່ອງ ຄວາມຮັກຂອງສະຫະພາບໂຊວຽດ ຢູ່ນະຄອນຫຼວງວຽງຈັນ ເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງລາວ ແລະ ຣັດເຊຍ ທີ່ມີມາຢ່າງຍາວນານ ແລະ ພວມໄດ້ຮັບການເສີມຂະຫຍາຍໃຫ້ເກີດໝາກຜົນຕົວຈິງຫຼາຍຂຶ້ນກວ່າເກົ່າໃນຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໄດ້ຈົບລົງດ້ວຍບັນຍາກາດທີ່ດີ ເພາະວ່າເປັນການສະຫຼຸບຕີລາຄາຄືນເຖິງໝາກຜົນ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄຳມ່ວນຄັ້ງທີ 10 ກໍຄືແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 11 ຂອງທາງແຂວງ ເຫັນໄດ້ມີຜົນງານອັນທີ່ພົ້ນເດັ່ນຫຼາຍໆດ້ານ ໂດຍສະເພາະນັ້ນກໍແມ່ນໃນດ້ານວຽກງານຕ່າງໆ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຄຳມ່ວນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນຕະຫຼອດໄລຍະ 5 ປີຜ່ານມາ, ສະພາບເສດຖະກິດພາຍໃນແຂວງ ເຖິງວ່າຈະພົບກັບຄວາມຫຍຸ້ງຍາກຫຼາຍດ້ານ, ແຕ່ອັດຕາການເຕີບໂຕທາງດ້ານເສດຖະກິດຢູ່ໃນລະດັບ 6.2 ສ່ວນຮ້ອຍ, ລວມຍອດຜະລິດຕະພັນສະເລ່ຍໃສ່ຫົວຄົນ 69 ພັນຕື້ກວ່າກີບ. ຖ້າທຽບໃສ່ໄລຍະ 5 ປີທີ່ຜ່ານມາ, ເຫັນວ່າມີທ່າອ່ຽງທີ່ເພີ່ມຂຶ້ນເຖິງສາມເທົ່າ. ກໍເຫັນວ່າກອງປະຊຸມນີ້ກໍໄດ້ມີບັນຍາກາດທີ່ດີເນາະ, ເພາະເປັນການສະຫຼຸບຕີລາຄາໝາກຜົນ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ກໍຄືແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງ. ໄດ້ເຫັນໄດ້ໝາກຜົນ ຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານໃນຂອງການພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນເສດຖະກິດແຂວງຄຳມ່ວນ, ເຖິງວ່າພວກເຮົາປະເຊີນກັບຄວາມຫຍຸ້ງຍາກຫຼາຍອັນ, ແຕ່ກະເຫັນວ່າອັດຕາການເຕີບໂຕເສດຖະກິດຢູ່ແຂວງຄຳມ່ວນນີ້ກະຢູ່ໃນລະດັບ 6.2 ສ່ວນຮ້ອຍ, ລວມຍອດຜະລິດຕະພັນກະໄດ້ 69 ພັນກວ່າຕື້ກີບເນາະ, ຄັນທຽບໃສ່ 5 ປີຜ່ານມາກະມີການເພີ່ມຂຶ້ນເກືອບສາມເທົ່າຕົວ. ຊັ້ນໃນກອງປະຊຸມເທື່ອນີ້ ກໍເຫັນວ່າຜູ້ແທນກໍໄດ້ມີຄວາມຊື່ນຊົມ ແລະ ດີໃຈເນາະ ທີ່ໄດ້ເຫັນຜົນສຳເລັດຂອງການນຳພາຊີ້ນຳ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ. ແຕ່ສິ່ງສຳຄັນໃນນີ້ ພວກເຮົາກໍໄດ້ພ້ອມກັນເບິ່ງຈຸດອ່ອນ ຂໍ້ຄົງຄ້າງ ເປັນບັນຫາທີ່ຍັງຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂໃນ 5 ປີຕໍ່ໜ້າ. ດັ່ງທີ່ໄດ້ລະບຸໄວ້ຢູ່ໃນຮ່າງລາຍງານການເມືອງ ກໍຄືຢູ່ໃນແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມ. ແຕ່ວ່າສິ່ງສຳຄັນໃນນີ້ ພວກຂ້າພະເຈົ້າໄດ້ກຳນົດເອົາທິດທາງໃຫຍ່ໃນການພັດທະນາແຂວງຄຳມ່ວນໃນ 5 ປີຕໍ່ໜ້ານີ້ເນາະ, ໂດຍສະເພາະໄດ້ກຳນົດວິໄສທັດແຕ່ນີ້ຮອດປີ 2055 ເພາະວ່າປີ 2055 ແມ່ນເປັນປີຄົບຮອບ 100 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ກະກຳນົດວິໄສທັດແຕ່ນີ້ຮອດປີ 2035 ແລະ ກຳນົດແຜນພັດທະນາ 5 ປີ ແຕ່ 2026 ຫາ 2030 ກະໄດ້ກຳນົດວ່າຈະເຮັດໃຫ້ສູ້ຊົນຮອດປີ 2030 ສູ້ຊົນພັດທະນາແຂວງຄຳມ່ວນນີ້ໃຫ້ເປັນແຂວງທີ່ມີລາຍຮັບປານກາງ. ໃນກອງປະຊຸມຜູ້ແທນໄດ້ມີຄວາມດີໃຈທີ່ໄດ້ເຫັນເຖິງຜົນສຳເລັດຂອງການຊີ້ນຳນຳພາ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຜ່ານມາ. ແຕ່ສິ່ງທີ່ຍັງພົບເຫັນຈຸດອ່ອນ, ຂໍ້ຄົງຄ້າງ, ເປັນບັນຫາທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂໃນ 5 ປີຕໍ່ໜ້າ, ໂດຍໄດ້ກຳນົດເອົາທິດທາງໃຫຍ່ໃນການພັດທະນາແຂວງຄຳມ່ວນ, ກຳນົດວິໄສທັດແຕ່ນີ້ຮອດປີ 2055 ເນື່ອງຈາກຄົບຮອບ 100 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ, ກຳນົດວິໄສທັດແຕ່ນີ້ຮອດປີ 2035 ແລະ ກຳນົດແຜນການ 5 ປີ 2026 ເຖິງ 2030 ໂດຍຈະສຸມໃສ່ພັດທະນາແຂວງຄຳມ່ວນໃຫ້ເປັນແຂວງທີ່ມີລາຍຮັບປານກາງ, ສູ້ຊົນແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍຈະສຸມໃສ່ໃນການພັດທະນາຂະແໜງກະສິກຳ, ອຸດສາຫະກຳ ແລະ ການບໍລິການການທ່ອງທ່ຽວ. ພ້ອມກັນນັ້ນ ກໍຈະສຸມໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້, ເຊິ່ງອົງການປົກຄອງແຂວງໄດ້ເປັນເອກະພາບກັນວ່າ ຈະບໍ່ປະຄວາມທຸກຍາກຂອງປະຊາຊົນໃຫ້ຢູ່ເບື້ອງຫຼັງ, ຈະຕ້ອງໄດ້ສູ້ຊົນຖືເປັນໜ້າທີ່ຍຸດທະສາດ, ເປັນໜ້າທີ່ໃຈກາງຂອງຄະນະພັກແຂວງໃນສະໄໝນີ້. ແລະ ພ້ອມກັນນັ້ນກໍຈະຕິດພັນກັບການກະກຽມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ທີ່ຮັບຮອງເອົາໃນມື້ນີ້ຫັ້ນເນາະ ເພື່ອເຂົ້າສູ່ການກະທຳຕົວຈິງ. ອັນນີ້ຂ້າພະເຈົ້າຈະຍູ້ເອົາຂະບວນການດັ່ງກ່າວນີ້ໃຫ້ເປັນຂະບວນການຟົດຟື້ນ, ຈະເຮັດໃດ ເຮັດໃຫ້ການສະເຫຼີມສະຫຼອງ 3 ວັນບຸນປະຫວັດສາດຂອງຊາດ ແລະ ຂອງພັກເຮົານີ້ ກໍຄືການຜັນຂະຫຍາຍມະຕິກອງປະຊຸມໃຫຍ່ ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີນີ້ 5 ປີຕໍ່ໜ້ານີ້ ໃຫ້ເປັນຂະບວນການ ແລະ ໃຫ້ເປັນປາງບຸນໃຫຍ່ໜຶ່ງຂອງປະຊາຊົນ, ໃຫ້ປະຊາຊົນຮູ້, ໃຫ້ປະຊາຊົນເຂົ້າໃຈ, ໃຫ້ປະຊາຊົນມີສ່ວນຮ່ວມ ແລະ ໃຫ້ປະຊາຊົນໄດ້ປຶກສາຫາລືກັນ. ອັນນີ້ແມ່ນເປັນໜ້າທີ່ ກໍຖືວ່າເປັນໜ້າທີ່ອັນໜັກໜ່ວງຂອງຄະນະພັກຄະນະນຳຊຸດນີ້, ແຕ່ຂ້າພະເຈົ້າກໍເຊື່ອໝັ້ນວ່າ ພາຍໃຕ້ການຊີ້ນຳພາຂອງຄະນະບັນດາສາຍໃນຄະນະປະຈຳ, ບັນດາສາຍໃນຄະນະບໍລິຫານພັກແຂວງ ແລະ ບວກໃສ່ກັບການປະກອບສ່ວນຢ່າງຕັ້ງໜ້າຂອງພະນັກງານສະມາຊິກພັກ ແລະ ການໃຫ້ການສະໜັບສະໜູນຂອງປະຊາຊົນບັນດາເຜົ່າຊາວແຂວງຄຳມ່ວນໃນ 400,000 ກວ່າຄົນນີ້ ຈະເຮັດໃຫ້ບັນດາຄາດໝາຍຕ່າງໆ ທີ່ກຳນົດໄວ້ຢູ່ໃນກອງປະຊຸມໃຫຍ່ຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງຄາດໝາຍ. ແຕ່ວ່າສິ່ງສຳຄັນໃນນີ້ ຄືພວກທ່ານໄດ້ຮູ້ແລ້ວວ່າ ແຂວງຄຳມ່ວນກໍເປັນທ່າແຮງໜຶ່ງກ່ຽວກັບວຽກງານການທ່ອງທ່ຽວ. ຫວ່າງບໍ່ດົນມານີ້ ໃນວັນທີ 13 ກໍລະກົດ 2025 ອຸທິຍານແຫ່ງຊາດຫີນນ້ຳໜໍ່ກໍໄດ້ຖືກອົງການຢູເນສໂກ ໄດ້ຖືກຮັບຮອງເອົາເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງ ສປປ ລາວ. ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກແຂວງຄຳມ່ວນ ຊຸດໃໝ່ ຊຸດທີ 11 ຈະພ້ອມກັບທາງຄະນະສຸມທຸກສະຕິປັນຍາເຫື່ອແຮງເຂົ້າສູ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ ເພື່ອສ້າງແຂວງຄຳມ່ວນໃຫ້ເປັນແຂວງທີ່ໄດ້ຮັບການພັດທະນາຢູ່ໃນແຖວໜ້າຂອງບັນດາແຂວງໃນທົ່ວປະເທດ. ພ້ອມດຽວກັນນີ້, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ແຂວງຄຳມ່ວນກໍໄດ້ມີການກະກຽມສ້າງຂະບວນການຫຼາຍດ້ານຢ່າງເປັນຂະບວນກວ້າງຂວາງ ແລະ ກໍໄດ້ສຳເລັດການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ປັດຈຸບັນກຳລັງກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ເປັນຂະບວນການທີ່ຟົດຟື້ນ ແລະ ເພື່ອເຮັດແນວໃດເຮັດໃຫ້ປະຊາຊົນລາວຊາວແຂວງຄຳມ່ວນມີຄວາມຮັບຮູ້, ມີຄວາມເຂົ້າໃຈ ແລະ ສືບຕໍ່ເຂົ້າຮ່ວມຂະບວນການວຽກງານໃນການກະກຽມສະເຫຼີມສະຫຼອງ ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ທີ່ໄດ້ສຳເລັດແລ້ວ ເຂົ້າສູ່ການຈັດຕັ້ງປະຕິບັດຕົວຈິງ, ຍູ້ແຮງເພື່ອເຮັດໃຫ້ຂະບວນການສຳຄັນຕ່າງໆ ໃຫ້ເປັນຂະບວນການ ແລະ ກາຍເປັນປາງບຸນໃຫຍ່ໜຶ່ງຂອງປະຊາຊົນ ເພື່ອໃຫ້ປະຊາຊົນຮູ້, ເຂົ້າໃຈ ແລະ ມີສ່ວນຮ່ວມ. ຫໍພິພິທະພັນແຫ່ງຊາດໄດ້ເປີດງານສັບປະດາແຫ່ງງານສິລະປະລາວ 2025 ພາຍໃຕ້ຫົວຂໍ້ການເຄື່ອນໄຫວທີ່ສະທ້ອນເຖິງການເຕີບໂຕ ແລະ ການກ້າວໄປຂ້າງໜ້າ ເພື່ອຖ່າຍທອດເລື່ອງລາວຄວາມມຸ່ງໝັ້ນຂອງພວກເຮົາໃນການເຄື່ອນໄຫວຢ່າງບໍ່ຢຸດຢັ້ງ. ໃຫ້ກຽດເຂົ້າຮ່ວມໃນງານ ໂດຍມີທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ພະຂັນໄຊ ສີຄັນໄຊ ຫົວໜ້າກົມມໍລະດົກ, ທ່ານນາງ ວັນເພັງ ແກ້ວປັນຍາ ຫົວໜ້າຫໍພິພິທະພັນແຫ່ງຊາດ ແລະ ທ່ານ ຈອນ ກາເບວ ຫົວໜ້າຫ້ອງການ SDC ຈາກປະເທດສະວິສ, ໂດຍມີບັນດາທູດຕານຸທູດ ແລະ ຜູ້ຕາງໜ້າຈາກທາງອົງການຈັດຕັ້ງສາກົນປະຈຳລາວ, ພ້ອມດ້ວຍບັນດານັກສິລະປິນອີກຫຼາຍທ່ານ. ທ່ານ ພະຂັນໄຊ ສີຄັນໄຊ ໄດ້ກ່າວວ່າ ວັດທະນະທຳແມ່ນຄຸນຄ່າລວມຍອດຂອງການສະສົມບັນດາຜະລິດຕະພັນທາງດ້ານວັດຖຸ ແລະ ຈິດໃຈ ທີ່ມະນຸດໄດ້ປະດິດສ້າງຂຶ້ນ ໂດຍຜ່ານຂະບວນວິວັດທາງດ້ານປະຫວັດສາດໃນແຕ່ລະຍຸກສະໄໝ ທີ່ເກີດມາຈາກການສະສົມປະສົບການ, ພູມປັນຍາ ແລະ ຄວາມຮູ້ຄວາມສາມາດ, ບົດຮຽນຊີວິດຕົວຈິງຂອງຄົນໃນຊາດໜຶ່ງໆ. ດັ່ງນັ້ນ, ໜ້າທີ່ສຳຄັນຕົ້ນຕໍຂອງກົມມໍລະດົກແມ່ນຕ້ອງໄດ້ອະນຸລັກ, ປົກປັກຮັກສາ ແລະ ສົ່ງເສີມຄຸນຄ່າອັນໂດດເດັ່ນທີ່ເປັນເອກະລັກທາງດ້ານວັດທະນະທຳຂອງຊາດໃຫ້ມີຄວາມຍືນຍົງ ແລະ ໄປຄຽງຄູ່ກັບການສົ່ງເສີມມໍລະດົກທາງດ້ານວັດທະນະທຳໃຫ້ມີຊີວິດຊີວາ ແລະ ສາມາດກ້າວໄປກັບໂລກສະໄໝໃໝ່ຢ່າງສະຫງ່າງາມ ແລະ ໝັ້ນຄົງ. ແລະ ຈາກຜົນສຳເລັດໃນການລິເລີ່ມງານວາງສະແດງສິລະປະຮ່ວມສະໄໝ ຂອງສູນສິລະປະ ແລະ ວັດທະນະທຳ XYZ ໃນປີ 2022 ທີ່ຜ່ານມາ, ເຊິ່ງໄດ້ເຮັດໃຫ້ສັງຄົມໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເຫັນໄດ້ເຖິງຄວາມໝາຍ, ຄວາມສຳຄັນ ແລະ ຍອມຮັບຜົນງານຂອງບັນດານັກສິລະປິນລາວ ທີ່ໄດ້ປະກອບສ່ວນເຂົ້າໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າອັນໂດດເດັ່ນທາງດ້ານວັດທະນະທຳທີ່ເປັນເອກະລັກຂອງຊາດຢ່າງຕັ້ງໜ້າ, ເຊິ່ງໄດ້ກາຍເປັນແຮງບັນດານໃຈໃຫ້ແກ່ກົມມໍລະດົກໄດ້ຮ່ວມກັບສູນສິລະປະ ແລະ ວັດທະນະທຳ XYZ ທີ່ໄດ້ຮ່ວມກັນໃນການຈັດງານສັບປະດາສິລະປະລາວຂຶ້ນ, ເພື່ອເປັນການສົ່ງເສີມຜົນງານຂອງບັນດານັກສິລະປິນລາວໃນການສະແດງອອກທາງດ້ານຄວາມຄິດ, ຈິດວິນຍານທີ່ຫຼາກຫຼາຍ ນັບຕັ້ງແຕ່ປີ 2023 ເປັນຕົ້ນມາຢ່າງເປັນປົກກະຕິ. ສຳລັບງານສັບປະດາແຫ່ງສິລະປິນລາວ ປີ 2025 ນີ້ ແມ່ນພາຍໃຕ້ຫົວຂໍ້ ການເຄື່ອນໄຫວທີ່ສະທ້ອນໃຫ້ເຫັນເຖິງການຫັນປ່ຽນ, ຄວາມກ້າວໜ້າ, ການພັດທະນາ ແລະ ການແລກປ່ຽນເຊິ່ງກັນແລະກັນ ທີ່ຈັດຂຶ້ນທີ່ຫໍພິພິທະພັນແຫ່ງຊາດໃນຄັ້ງນີ້ ແມ່ນຜົນຂອງການຮ່ວມມືລະຫວ່າງກົມມໍລະດົກ, ຫໍພິພິທະພັນແຫ່ງຊາດ ແລະ ສູນສິລະປະວັດທະນະທຳ XYZ ໂດຍມີຈຸດປະສົງກໍເພື່ອແນໃສ່ໃນການສ້າງຄວາມເຂົ້າໃຈອັນເລິກເຊິ່ງໃຫ້ແກ່ສັງຄົມໄດ້ຮັບຮູ້ກ່ຽວກັບເອກະລັກທາງສິລະປະ ແລະ ທັງເປັນການສົ່ງເສີມການພັດທະນາຂອງນັກສິລະປິນລາວຢ່າງຕໍ່ເນື່ອງ ເພື່ອກະກຽມຄວາມພ້ອມກ້າວເຂົ້າສູ່ເວທີສາກົນ. ພ້ອມກັນນັ້ນກໍເພື່ອສະແດງໃຫ້ເຫັນວ່າ ການປົກປັກຮັກສາ ແລະ ສົ່ງເສີມສິລະປະລາວ ໂດຍຜ່ານການສະແດງອອກທາງດ້ານຮູບແຕ້ມ ແລະ ຮູບພາບ ບໍ່ພຽງແຕ່ເປັນການຮັກສາຮີດຄອງປະເພນີອັນດີງາມຂອງຊາດເທົ່ານັ້ນ, ແຕ່ຍັງສາມາດເຮັດບົດບາດໃນການປະກອບສ່ວນສະໜັບສະໜູນເຂົ້າໃຫ້ແກ່ການສ້າງລາຍຮັບໃຫ້ແກ່ເສດຖະກິດຂອງຊາດ ແລະ ບັນດາທ່ານທີ່ຈະໄດ້ສຳຜັດກັບງານວາງສະແດງຮູບແຕ້ມ, ຮູບພາບ, ຮູບເງົາ, ສິລະປະດິຈິຕອນ, ສິລະປະການຕິດຕັ້ງ ຈາກບັນດານັກສິລະປິນແຫ່ງຊາດ ແລະ ສິລະປິນດີເດັ່ນຂອງລາວ ທີ່ສະທ້ອນໃຫ້ເຫັນເຖິງແບບແຜນການດຳລົງຊີວິດ, ຮີດຄອງປະເພນີອັນດີງາມ ແລະ ທິວທັດທຳມະຊາດທີ່ເປັນເອກະລັກຂອງຊາດລາວເຮົາ ໂດຍຜ່ານພະລັງງານ ແລະ ແນວຄວາມຄິດສ້າງສັນທີ່ດົນບັນດານໃຫ້ແກ່ນັກສິລະປິນ ໄດ້ນຳເອົາກຳມະວິທີ, ເຕັກນິກ, ແນວຄວາມຄິດ ແລະ ຈິນຕະນາການ ມາເສີມຂະຫຍາຍ, ພັດທະນາ ແລະ ປັບໃຊ້ໃຫ້ແທດເໝາະເຂົ້າກັບວຽກງານຕົວຈິງໃນປັດຈຸບັນ. ຍັງຈະໄດ້ສຳຜັດກັບການວາງສະແດງແຜ່ນຜ້າລາຍນາກ, ແຜ່ນຜ້າຊຸດຊົນເຜົ່າທີ່ເປັນເອກະລັກຂອງແຕ່ລະຊົນເຜົ່າຂອງຊາດລາວເຮົາ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນວັນວິທະຍາສາດແຫ່ງຊາດ 12 ຕຸລາ ຄົບຮອບ 38 ປີ ຢູ່ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ໄດ້ຈັດງານວາງສະແດງຜົນງານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງໄດ້ຮັບຄວາມສົນໃຈຈາກມວນຊົນຢ່າງເປັນຈຳນວນຫຼາຍ. ງານວາງສະແດງຜົນງານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງມີຜົນງານນຳມາສະແດງຫຼາຍກວ່າ 30 ຜົນງານ ຈາກບັນດາສະຖາບັນການສຶກສາ ແລະ ສະຖາບັນຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ, ເຊິ່ງກະຊວງສຶກສາທິການ ແລະ ກິລາ ເຫັນໄດ້ຄວາມສຳຄັນຂອງບັນດາຜົນງານການຄົ້ນຄວ້າດັ່ງກ່າວ, ເພື່ອບໍ່ໃຫ້ເປັນພຽງແຕ່ຕີພິມໃນວາລະສານວິຊາການເທົ່ານັ້ນ, ທຸກຜົນງານຕ້ອງສາມາດພັດທະນາເປັນຜະລິດຕະພັນ ແລະ ບໍລິການທີ່ສ້າງລາຍໄດ້ ແລະ ຍົກລະດັບຄຸນນະພາບຊີວິດຂອງສັງຄົມ. ໂດຍ ຮູ້ສຶກດີໃຈ ແລະ ຕື່ນຕັນໃຈຫຼາຍທີ່ໄດ້ມີກຽດໄດ້ເຂົ້າຮ່ວມ ເຂົ້າຊົມກ່ຽວກັບງານມື້ນີ້. ແລະ ສຳລັບງານມື້ນີ້ເຮົາມາທ່ຽວຊົມແລ້ວ ຮູ້ສຶກວ່າເຮົາໄດ້ຫຍັງແດ່ຈາກການທ່ຽວຊົມງານໃນຄັ້ງນີ້? ໄດ້ກ່ຽວກັບພວກນະວັດຕະກຳໃໝ່ໆ, ພວກເຕັກໂນໂລຊີ, ພວກກ່ຽວກັບບັນຫາສຸຂະພາບ ແລ້ວກະການຮຽນຮູ້ໃໝ່ ໆ ແລ້ວກະເລື່ອງດາວເຄາະ ແລ້ວກະກ່ຽວກັບພືດພັນຕ່າງໆ. ເຊັ່ນ ເອົາໄປແຈກຈ່າຍໃຫ້ໝູ່ເພື່ອນຢູ່ໃນຫ້ອງທີ່ຍັງບໍ່ໄດ້ມາ ແລ້ວກະເອົາໄປເຜີຍແຜ່ຢູ່ໂຮງຮຽນສຳລັບພວກເດັກນ້ອຍທີ່ຍັງບໍ່ໄດ້ມານຳ. ສ່ວນຢູ່ໃນງານສະແດງມື້ນີ້ກໍຈະມີຜົນງານຂອງຄູອາຈານທີ່ເຮັດຄົ້ນຄວ້າວິໄຈ ແລະ ໄດ້ລາງວັນຕີພິມ ແລະ ລາງວັນນັກຄົ້ນຄວ້າດີເດັ່ນຈຳນວນໜຶ່ງ ເຊັ່ນວ່າ ອັນນີ້ມັນກັງຫັນລົມທີ່ແນວຕັ້ງ ແກ່ນແນວຕັ້ງທີ່ຜະລິດໄຟຟ້າໄດ້ໂດຍໂຕມັນເອງເນາະ ແລ້ວກໍມີເຄື່ອງໂອໂຕເມຕິກເກັບພືດພັນທີ່ແບບໂອໂຕເມຕິກໃຊ້ດາວທຽມຕົວຢ່າງ ແລ້ວກໍມີນ້ອງນັກສຶກສາພິເສດແມ່ນໄດ້ສ້າງໂຣບອດໄປແຂ່ງຂັນລະດັບໂລກ ໄດ້ລາງວັນລະດັບໂລກມາ ແລ້ວກໍມີໂລກສະເໝືອນຈິງ ດຽວນີ້ເປັນເຄື່ອງຈຳລອງຂອງຜົນງານຂອງນັກສຶກສາ ແລະ ທັງຂອງອາຈານຢູ່ໃນມື້ນີ້ ທັງ ເພື່ອມາຮຽນຮູ້ວ່າຄວາມສົນໃຈຂອງເຂົາເຈົ້າ ທັງສາຍ ເອີ້ນສາຍສະເຕັມນະ ສາຍວິທະຍາສາດ ເຕັກໂນໂລຢີ ວິສະວະກຳ ແລ້ວກະຄະນິດສາດນີ້ ວ່າມີຄວາມສົນໃຈທາງດ້ານວິທະຍາສາດ ທຳມະຊາດປະຍຸກເນາະ ວ່າມີຄວາມສົນໃຈ ມີຄວາມຮູ້ພື້ນຖານແນວໃດ ແລ້ວກະສ້າງຄວາມ ເອີ້ນວ່າຕື່ນຕົວຂອງເຂົາເຈົ້າວ່າຢາກມາຮຽນຕໍ່ແນວໃດ ເພື່ອເຂົາຈະຮູ້ວ່າເຂົາມັກໃນສິ່ງດັ່ງກ່າວ ແລະ ມີພອນສະຫວັນດັ່ງກ່າວ. ເຈົ້າ, ສຳລັບງານວາງສະແດງຄັ້ງນີ້ເນາະ ທາງໂຮງຮຽນ ມສ ວຽງຈັນ ກໍໄດ້ນຳເອົາສື່ການຮຽນການສອນຂອງໂຮງຮຽນທີ່ຄູເຮົາໄດ້ພັດທະນາ ແລະກະນັກຮຽນໄດ້ພັດທະນາຂຶ້ນມາ ເຈົ້າ, ໂດຍການນຳໃຊ້ DIY ໂດຍ ແລະ ໃນສື່ການສອນ ຫຼືວ່າສື່ທີ່ເອົາມາສະແດງໃນມື້ນີ້ ກໍຈະເປັນຜົນງານຂອງນັກຮຽນທີ່ເກີດມາຈາກງານວິທະຍາສາດໜຸ່ມນ້ອຍທີ່ ມສ ວຽງຈັນ ຂອງພວກເຮົາໄດ້ຈັດຂຶ້ນທຸກໆປີ ແລ້ວກໍນຳເອົາທີມທີ່ ໄດ້ລາງວັນ ຫຼືວ່າຜົນງານທີ່ໄດ້ລາງວັນທີໜຶ່ງຂອງການແຂ່ງຂັນໂຊໃນງານໃນມື້ນີ້ເຈົ້າ. ເຈົ້າ ແລະ ສຳລັບງານໃນມື້ນີ້ເນາະ ທາງໂຮງຮຽນກໍຫວັງວ່າຈະໄດ້ໃຫ້ບັນດາທ່ານເນາະ ຫຼືວ່າແຂກຜູ້ທີ່ມາຊົມ ຫຼືວ່ານ້ອງໆນັກສຶກສາໃນ ມຊ ແຫ່ງນີ້ເນາະ ໄດ້ຮູ້ເຖິງການພັດທະນາສື່ການຮຽນການສອນ ແລະກະການພັດທະນາຂອງນັກຮຽນລຸ້ນນ້ອງໆເນາະ ທີ່ໄດ້ພັດທະນາໄປໃນດ້ານວິທະຍາສາດທີ່ກ້າວໄກ ໂດຍນຳໃຊ້ການເຮັດແບບ DIY. ງານວາງສະແດງຜົນງານ ແລະ ຜະລິດຕະພັນໃນຄັ້ງນີ້ ບໍ່ພຽງແຕ່ເປັນການສະແດງໃຫ້ເຫັນຜົນງານ, ຜົນສຳເລັດເທົ່ານັ້ນ, ແຕ່ຍັງເປັນຂີດໝາຍອັນສຳຄັນ ເພື່ອເປັນການໂຄສະນາ ແລະ ເຜີຍແຜ່ກ່ຽວກັບບົດບາດ, ຄວາມໝາຍ, ຄວາມສຳຄັນຂອງວຽກງານໃນການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳໃນສັງຄົມໃຫ້ຮັບຮູ້. ຂ້າພະເຈົ້າຂໍອະນຸຍາດຕາງໜ້າກະຊວງສຶກສາທິການ ແລະ ກິລາ ກໍຄືຄະນະຮັບຜິດຊອບຈັດງານ ວ່າການຈັດງານວາງສະແດງຜົນງານຂອງຄັ້ງນີ້ ອັນທີໜຶ່ງລະແມ່ນເພື່ອຍົກຍ້ອງຜົນງານຂອງຄູໃນຂະບວນການເຄື່ອນໄຫວວຽກງານຂອງຄູໃນໄລຍະຜ່ານມາ, ໂດຍສະເພາະແມ່ນວຽກງານການພັດທະນາ, ການສ້າງ ແລະ ບຳລຸງສ້າງຂອງຄູ ວ່າຄູແມ່ນຜູ້ໜຶ່ງທີ່ວ່າເປັນຫຼັກແກ່ນສານໃນການບົ່ມເພາະນັກຮຽນຮູ້ຂອງເຮົາແຕ່ເຍົາໄວຈົນເຖິງການສຶກສາຊັ້ນສູງ. ອັນທີສອງກໍແມ່ນເພື່ອສະແດງຜົນງານການຄົ້ນຄວ້າວິທະຍາສາດ ເຕັກໂນໂລຊີ ແລະ ນະວັດຕະກຳ ເພື່ອເຜີຍແຜ່ໃຫ້ສັງຄົມຮັບຮູ້ເລື່ອງບົດບາດຄວາມສຳຄັນຂອງສອງວັນດັ່ງກ່າວ, ເຮັດໃຫ້ສັງຄົມຮັບຮູ້ຜົນງານການເຄື່ອນໄຫວວຽກງານການຄົ້ນຄວ້າ ກໍຄືການເຄື່ອນໄຫວວຽກງານວິທະຍາສາດເຕັກໂນໂລຊີ ໃນການປະກອບສ່ວນພັດທະນາສິນຄ້າ ກໍຄືຜະລິດຕະພັນຂອງ ສປປ ລາວ ໃຫ້ກ້າວສູ່ລະບົບສາກົນ ແລະ ສາມາດແຂ່ງຂັນໄດ້ກັບສາກົນໃນອະນາຄົດ. ມາງານວາງສະແດງຄັ້ງນີ້ນີ້ ລວມທັງໝົດແມ່ນ 35 ບຸດເນາະ, ເຊິ່ງຕາງໜ້າຈາກກະຊວງສຶກສາທິການ ແລ້ວກໍຕາງໜ້າຈາກຂະແໜງການຫຼັກ ໜຶ່ງ ແມ່ນກະຊວງສາທາລະນະສຸກ, ກະຊວງກະສິກຳ ແລະ ສິ່ງແວດລ້ອມ, ແລ້ວກໍກະຊວງພະລັງງານ, ແຮ່ ແລະ ບັນດາຜູ້ປະກອບການ. ງານຄັ້ງນີ້ໄດ້ສ້າງຄວາມສົນໃຈໃຫ້ແກ່ບັນດາຜູ້ທີ່ເຂົ້າຮ່ວມເຂົ້າຊົມໄດ້ເປັນຢ່າງດີ, ໂດຍສະເພາະນັກຮຽນ, ນັກສຶກສາ, ນັກວິຊາການ, ພາກທຸລະກິດ ແລະ ພາກລັດ ເພື່ອຊຸກຍູ້, ສົ່ງເສີມ ແລະ ຂັບເຄື່ອນປະເທດເຮົາໃຫ້ກ້າວໄປສູ່ສັງຄົມທີ່ມີຫົວຄິດປະດິດສ້າງແບບຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ວັນທີ 12 ຕຸລາ 1945 ເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ຄວາມອາດຫານໃນການຕໍ່ສູ້ບົນຈິດໃຈ, ຍອມຕາຍດີກວ່າເປັນຂ້ອຍຂ້າ, ຕາຍເພື່ອເອກະລາດດີກວ່າຢູ່ພາຍໃຕ້ແອກປົກຄອງຂອງຕ່າງຊາດ. ທ່ານຜູ້ຊົມທີ່ເຄົາລົບ, ໃນທ້າຍສະຕະວັດທີ 19 ພວກລ່າເມືອງຂຶ້ນໄດ້ເຂົ້າມາຮຸກຮານ ແລະ ຍຶດຄອງປະເທດລາວເປັນຫົວເມືອງຂຶ້ນ. ປະເທດລາວໄດ້ສູນເສຍເອກະລາດ, ປະຊາຊົນລາວໄດ້ຂາດອິດສະຫຼະພາບ, ກາຍເປັນຂ້ອຍຂ້າຂອງຕ່າງຊາດ. ດ້ວຍມູນເຊື້ອບໍ່ຍອມຈຳນົນ, ປະຊາຊົນລາວບັນດາເຜົ່າໄດ້ລຸກຮືຂຶ້ນຕໍ່ສູ້ຕ້ານກັບພວກຈັກກະພັດ, ພວກລ່າເມືອງຂຶ້ນຢ່າງເນືອງນິດລຽນຕິດ. ຕັ້ງແຕ່ມື້ທຳອິດທີ່ພວກເຂົາໄດ້ເຂົ້າມາຮອດປະເທດລາວ, ຍິ່ງພວກລ່າເມືອງຂຶ້ນໄດ້ເພີ່ມທະວີການຍຶດຄອງ ແລະ ປຸກລະດົມຫຼາຍຂຶ້ນເທົ່າໃດ, ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າກໍຍິ່ງເປີດກວ້າງອອກໄປທົ່ວທຸກແຫ່ງໃນຂອບເຂດທົ່ວປະເທດ. ເຖິງວ່າການຕໍ່ສູ້ໃນໄລຍະນັ້ນບໍ່ໄດ້ມີພັກນຳພາ, ຂາດອາວຸດຍຸດໂທປະກອນອັນຈຳເປັນ ແລະ ຖືກປາບປາມຢ່າງຮ້າຍແຮງປ່າເຖື່ອນກໍຕາມ, ແຕ່ກໍເຮັດໃຫ້ພວກລ່າເມືອງຂຶ້ນຕ້ອງສະທ້ານຢ້ານກົວ ແລະ ຖືກສູນເສຍເປັນຈຳນວນບໍ່ໜ້ອຍ. ອັນທີ່ສຳຄັນທີ່ສຸດແມ່ນໄດ້ສະແດງໃຫ້ພວກເຂົາເຫັນຄົນລາວມີນ້ຳໃຈຮັກຊາດອັນສູງສົ່ງ ແລະ ຍອມຕາຍດີກວ່າເປັນຂ້ອຍຂ້າຂອງຊາດອື່ນ. ພາຍຫຼັງມະຫາປະຕິວັດເດືອນຕຸລາ 1917 ໄດ້ຮັບໄຊຊະນະ ແລະ ສະຫະພາບໂຊວຽດໄດ້ເກີດເປັນລັດສັງຄົມນິຍົມລັດທຳອິດໃນໂລກ ແລະ ພາຍຫຼັງທີ່ປະທານໂຮຈິມິນໄດ້ຄົ້ນພົບສັດຈະທຳທີ່ວ່າ ຢາກກູ້ຊາດ ແລະ ປົດປ່ອຍປະເທດຊາດ, ມັນບໍ່ມີເສັ້ນທາງອື່ນໃດນອກຈາກເສັ້ນທາງຂອງການປະຕິວັດກຳມາຊີບ. ຂະບວນການປະຕິວັດຂອງອິນໂດຈີນຕິດພັນກັບຂະບວນການປະຕິວັດໂລກ ແລະ ເຕີບໃຫຍ່ຂຶ້ນຢ່າງວ່ອງໄວ. ປີ 1930 ພັກຄອມມູນິດອິນໂດຈີນໄດ້ກຳເນີດເກີດຂຶ້ນ, ເຮັດໃຫ້ການຕໍ່ສູ້ຂອງປະຊາຊົນບັນດາເຜົ່າໃນອິນໂດຈີນມີແນວທາງ, ມີຍຸດທະສາດອັນຈະແຈ້ງ. ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າໄດ້ກ້າວເຂົ້າສູ່ໄລຍະໃໝ່ດ້ວຍຄຸນນະພາບອັນໃໝ່. ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຄວ້ນລາວ, ບັນດານັກຮົບຄອມມູນິດລຸ້ນທຳອິດຂອງລາວ ໄດ້ເອົາຕົວເຈືອຈານເຂົ້າກັບປະຊາຊົນບັນດາເຜົ່າຢູ່ຮາກຖານ ແລະ ໄດ້ດຳເນີນການໂຄສະນາຂົນຂວາຍ ແລະ ຈັດຕັ້ງຮາກຖານປະຕິວັດຂຶ້ນແບບປິດລັບຢູ່ຫຼາຍບ່ອນ ເປັນຕົ້ນ ຢູ່ບໍ່ແຮ່, ໂຮງຈັກ, ໂຮງງານ, ໃນໂຮງຮຽນ, ໃນຕົວເມືອງ, ໃນຊົນນະບົດ, ຄ້າຍທະຫານ ໄດ້ເຕົ້າໂຮມ ແລະ ຈັດຕັ້ງນຳພາປະຊາຊົນບັນດາຊັ້ນຄົນລຸກຂຶ້ນຕໍ່ສູ້ຕ້ານພວກລ່າເມືອງຂຶ້ນຢ່າງພິລາດອາດຫານ, ເນືອງນິດລຽນຕິດ ແລະ ນັບມື້ຂະຫຍາຍຕົວກວ້າງອອກໄປທົ່ວປະເທດ. ໃນຂະນະດຽວກັນນັ້ນ, ການຈັດຕັ້ງນຳພາຊີ້ນຳກໍມີລັກສະນະລວມສູນເປັນເອກະພາບ, ມີຍຸດທະວິທີຄ່ອງແຄ້ວ, ມີຍຸດທະສາດອັນຈະແຈ້ງ ແລະ ມີການນຳທີ່ສະຫຼຽວສະຫຼາດເຂັ້ມແຂງ. ພັກເຮົາໄດ້ເດັດດ່ຽວນຳພາປະຊາຊົນລຸກຂຶ້ນຍຶດອຳນາດປະເທດຊາດ. ຈາກເຫດການດັ່ງກ່າວນັ້ນ, ຂະບວນການຍຶດອຳນາດໄດ້ແຜ່ລາມໄປຫຼາຍແຂວງ ເປັນຕົ້ນ ຢູ່ສະຫວັນນະເຂດ, ທ່າແຂກ, ຊຳເໜືອ ແລະ ຢູ່ແຂວງອື່ນໆ ໄດ້ສ້າງເງື່ອນໄຂໃຫ້ແກ່ການລຸກຂຶ້ນຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດແຫ່ງຊາດໃນວັນທີ 12 ຕຸລາ 1945 ໄດ້ກາຍເປັນເຫດການທີ່ມີຄວາມໝາຍປະຫວັດສາດຂອງຊາດລາວເຮົາ, ຍ້ອນວ່າແມ່ນມື້ທີ່ມີການໂຮມຊຸມນຸມທີ່ສະໜາມກິລາແຫ່ງຊາດ, ມີມວນຊົນເຂົ້າຮ່ວມ 20,000 ຄົນ. ໃນນັ້ນ, ລັດຖະບານລາວອິດສະຫຼະໄດ້ເປັນຕົວແທນໃຫ້ແກ່ວົງຄະນະຍາດແຫ່ງຊາດ ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກຢ່າງເປັນທາງການ, ປະກາດໂຮມແຜ່ນດິນລາວເປັນເອກະພາບ, ໄດ້ອອກຖະແຫຼງການກ່ຽວກັບການປ່ຽນແປງການປົກຄອງ, ລົບລ້າງທຸກໆສັນຍາທີ່ລາວໄດ້ເຊັນກັບພວກລ່າເມືອງຂຶ້ນ, ປະກາດວັນປະຫວັດສາດທີ່ສຳຄັນຂອງຊາດ, ເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ຄວາມອາດຫານໃນການຕໍ່ສູ້ບົນຈິດໃຈ, ຍອມຕາຍດີກວ່າເປັນຂ້ອຍຂ້າ, ຕາຍເພື່ອເອກະລາດດີກວ່າຢູ່ໃຕ້ແອກປົກຄອງຂອງຕ່າງຊາດ. ນ້ຳໃຈ 12 ຕຸລາ ຈຶ່ງກາຍເປັນມູນເຊື້ອແຫ່ງການຕໍ່ສູ້ມີໄຊຂອງຄົນລາວຜູ້ຮັກຊາດ, ພາຍໃຕ້ການນຳພາຂອງພັກ ສາມາດປົດປ່ອຍຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ສ່ວນທາງດ້ານທ່ານນາງ ມະນີສາຄອນ ທິບທິລາດ ເຊິ່ງກໍແມ່ນຄູລາວຜູ້ໜຶ່ງທີ່ຢູ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ທີ່ໄດ້ຮັບລາງວັນຈາກການອອກແບບບົດສອນດີເດັ່ນ ຈາກການແຂ່ງຂັນໃນຫົວຂໍ້ ແຂ່ງຂັນຄູຕົວແບບສອນດີສອນເດັ່ນ ສຳລັບປະເທດໃນເຂດອາຊີຕາເວັນອອກສຽງໃຕ້ ປະຈຳປີ 2025. ການແຂ່ງຂັນໃນຫົວຂໍ້ ການແຂ່ງຂັນຄູຕົວແບບສອນດີສອນເດັ່ນ ສຳລັບປະເທດໃນເຂດອາຊີຕາເວັນອອກສຽງໃຕ້ ປະຈຳປີ 2025 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 29 ກັນຍາ ທີ່ກົວລາລຳເປີ ປະເທດມາເລເຊຍ, ໂດຍມີຜູ້ເຂົ້າຮ່ວມທັງໝົດ 32 ຄົນ ຈາກເຈັດປະເທດອາຊຽນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດການຄັດເລືອກເອົາຕົວແທນຄູສອນພາສາຈີນເຂົ້າຮ່ວມຄັ້ງນີ້ເປັນຄັ້ງທີສອງ, ເຊິ່ງປີນີ້ສາມາດຄັດເລືອກເຂົ້າຮ່ວມສີ່ຄົນ. ໃນນີ້ຄູສອນພາສາຈີນຄົນລາວສາມາດຍາດໄດ້ຂັນຊະນະເລີດສອງຄົນ, ໜຶ່ງໃນນັ້ນກໍຄືທ່ານນາງ ມະນີສາຄອນ ທິບທິລາດ ເຊິ່ງແມ່ນຄູລາວຜູ້ໜຶ່ງຈາກສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ແລະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ກ່ຽວກັບຄວາມພາກພູມໃຈ ແລະ ເປັນຄັ້ງທຳອິດທີ່ໄດ້ມີໂອກາດເຂົ້າຮ່ວມງານ. ກໍຄືໃນເບື້ອງຕົ້ນຫັ້ນ ເຮົາກໍໄດ້ມີການຈັດແຂ່ງຂັນຢູ່ພາຍໃນປະເທດຂອງພວກເຮົາເນາະ, ໄດ້ຈັດມີການແຂ່ງຂັນພາຍໃນປະເທດຂອງພວກເຮົາ ແລະ ຫຼັງຈາກນັ້ນພວກເຮົາກໍໄດ້ ເອີ້ນວ່າຜ່ານການແຂ່ງຂັນພາຍໃນແລ້ວ ແລະ ກ່ອນທີ່ເຮົາຈະໄດ້ເຂົ້າໄປ ເຮົາກໍໄດ້ມີການອັດວິດີໂອການຮຽນການສອນຕົວຈິງ ແລ້ວກໍໄດ້ມີການແຕ່ງບົດສອນຕົວຈິງຫັ້ນ ສົ່ງໄປໃຫ້ທາງເພິ່ນ ແລ້ວຫຼັງຈາກນັ້ນເພິ່ນກໍຈັ່ງໄດ້ມີການເອີ້ນວ່າຈັບສະຫຼາກ ວ່າໃນມື້ແຂ່ງຂັນຕົວຈິງ ເຮົາຈະໃຊ້ບົດໃດເປັນບົດທີ່ເຮົາຈະສອນ. ຫຼັງຈາກຮູ້ວ່າຕົວເອງໄດ້ຫົວຂໍ້ໃດແລ້ວ ແລ້ວກໍຈັ່ງມາເລີ່ມອອກແບບການສອນວ່າເຮົາຊິສອນແນວໃດ ພາຍໃນເວລາທີ່ເຂົາກຳນົດ ແລ້ວກໍພາຍໃນເງື່ອນໄຂທີ່ເຂົາຕ້ອງການ. ການໄດ້ຮັບລາງວັນໃນຄັ້ງນີ້ ຖືເປັນຜົນງານແຫ່ງຄວາມພະຍາຍາມໃນການຝຶກຝົນຫຼໍ່ຫຼອມຕົນເອງ, ເຊິ່ງມີຄວາມສຳຄັນຫຼາຍສຳລັບວິຊາຊີບຄູສອນ. ການອອກແບບການສອນ ໝາຍເຖິງການກະກຽມເນື້ອໃນບົດສອນ, ເປົ້າໝາຍຜູ້ຮຽນ, ການແຕ່ງບົດສອນ, ການນຳໃຊ້ສື່ການຮຽນການສອນ, ເຕັກນິກການສອນໃນຫ້ອງຮຽນ, ການໃຫ້ວຽກບ້ານແກ່ນັກຮຽນ, ໂດຍລວມແມ່ນຂະບວນການທັງໝົດໃນວຽກງານການຮຽນການສອນ ແລະ ການຖ່າຍທອດຄວາມຮູ້ແກ່ນັກຮຽນຕົນເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ມະນີສາຄອນ ທິບພິລາດເນາະ ເພິ່ນກະໄດ້ໄປແຂ່ງຂັນໄດ້ລາງວັນ ເອີ້ນວ່າການອອກແບບບົດສອນດີເດັ່ນຫັ້ນ ຕາງໜ້າໃຫ້ແກ່ຄູອາຈານຂອງປະເທດລາວຂອງພວກເຮົາ ໄປຮ່ວມແຂ່ງຂັນຢູ່ທີ່ປະເທດມາເລເຊຍເນາະ ຢູ່ເມືອງຫຼວງກົວລາລຳເປີຫັ້ນ ເຊິ່ງວ່າຢູ່ໃນນີ້ເນາະ ພວກເຮົາທາງສະຖາບັນຂົງຈື້ພວກເຮົາກໍຖືວ່າໄດ້ໃຫ້ຄວາມສຳຄັນເປັນຢ່າງຍິ່ງ. ຖ້າມາເວົ້າແລ້ວ ການເຂົ້າຮ່ວມການແຂ່ງຂັນຄັ້ງນີ້ຂອງພວກເຮົາ ກະແມ່ນຄັ້ງທີສອງ. ປີກາຍນີ້ແມ່ນເພິ່ນຈັດຢູ່ທີ່ປະເທດໄທເນາະ, ປີນີ້ແມ່ນວົນວຽນມາຮອດປະເທດມາເລເຊຍ. ກ່ອນໄປ ທາງຄູອາຈານພວກເຮົານີ້ກະໄດ້ໃຫ້ການເອີ້ນວ່າສິດສອນ ໂດຍສະເພາະອາຈານຈີນເນາະ ໄດ້ກະກຽມໃຫ້ເພິ່ນເນາະ ວ່າການສິດສອນພາສາຈີນຄວນເນັ້ນໜັກອັນໃດ ແມ່ນຫຍັງຕ່າງໆ. ອັນນີ້ເລີຍເຮັດໃຫ້ເພິ່ນມີຄວາມພ້ອມ ມີຄວາມໝັ້ນໃຈ. ແລະ ອີກອັນໜຶ່ງທີ່ທາງພວກເຮົາໄດ້ຄຳນຶງເຖິງລະແມ່ນການເດີນທາງ. ທ່ານຍັງໄດ້ຮູ້ຕື່ມອີກວ່າ ການຮຽນຮູ້ຕະຫຼອດຊີວິດ, ຄູຕ້ອງນຳໃຫ້ທັນກັບສະພາບການ ແລະ ຄວາມຕ້ອງການຕົວຈິງໃນສັງຄົມ. ປັດຈຸບັນ, ຕົນເອງຮັບຜິດຊອບວຽກງານການຮຽນການສອນພາສາຈີນຢູ່ສະຖາບັນຂົງຈື້ມາແຕ່ດົນນານ, ຮ່ວມກັບອາຈານຈີນ ໃນການກຳນົດຫຼັກສູດການຮຽນ, ປຶ້ມຕຳລາຮຽນ ແລະ ວຽກງານການຮຽນການສອນພາສາຈີນ ນັບແຕ່ປີ 2010 ແລະ ປີ 2013 ຫາປີ 2016 ໄດ້ໄປສຶກສາຮ່ຳຮຽນລະດັບປະລິນຍາໂທ ສາຂາຫຼັກສູດການສອນພາສາຈີນສາກົນ, ຍັງໄດ້ຮັບລາງວັນບົດວິທະຍານິພົນດີເດັ່ນ. ໃນປີ 2020 ເປັນຫົວໜ້າພະແນກວິຊາການສະຖາບັນຂົງຈື້. ປັດຈຸບັນໄປສຶກສາຕໍ່ລະດັບປະລິນຍາເອກ ສາຂາການສຶກສາຊົນເຜົ່າ ທີ່ມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຕະຫຼອດໄລຍະ 75 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສື່ມວນຊົນ ແລະ ການພິມຈຳໜ່າຍ ໄດ້ກາຍເປັນກະບອກສຽງອັນແຫຼມຄົມຂອງພັກ. ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະກອບສ່ວນຢ່າງຫ້າວຫັນໃນພາລະກິດຕໍ່ສູ້ປົດປ່ອຍຊາດ. ຊົມເຊີຍວັນສື່ມວນຊົນ ແລະ ພິມຈຳໜ່າຍ ຄົບຮອບ 75 ປີຢ່າງສຸດໃຈ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໃນໄລຍະທີສອງຈາກທາງສະຖານີ. ໄປທາງສະຖານະການທາງທ້ອງຖິ່ນ, ໂຮງຮຽນມັດທະຍົມສຶກສາສົມບູນນາຕູມ ເມືອງຂວາ ແຂວງຜົ້ງສາລີ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ແລະ ວັນວິທະຍາສາດແຫ່ງຊາດຄົບຮອບ 38 ປີ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ ປີ 1994 ຫາວັນທີ 7 ຕຸລາ 2025 ແລະ ວັນວິທະຍາສາດແຫ່ງຊາດຄົບຮອບ 38 ປີ ວັນທີ 12 ຕຸລາ ປີ 1994 ຫາວັນທີ 12 ຕຸລາ 2025 ໂຮງຮຽນ ມສ ນາຕູມ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຂຶ້ນໃນວັນທີ 3 ຕຸລາ 2025 ນີ້ ໂດຍການເປັນປະທານຂອງທ່ານນາງ ພວງມະນີ ແກ້ວສຸພາ ຜູ້ອຳນວຍການໂຮງຮຽນ ມສ ນາຕູມ, ເປັນກຽດເຂົ້າຮ່ວມຂອງທ່ານ ພອນທະວີ ວິລະພົມ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ບຸນລຽນ ສຸທິພອນ ສະມາຄົມພໍ່ແມ່ນັກຮຽນ, ມີເລຂາພັກນາຍບ້ານອ້ອມຂ້າງເທດສະບານ, ຄູອາຈານ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໂອກາດນີ້ ທ່ານນາງ ພວງມະນີ ແກ້ວສຸພາ ເພິ່ນໄດ້ກ່າວເປີດພິທີຢ່າງເປັນທາງການ. ຈາກນັ້ນ ທ່ານ ອະນຸສອນ ຫຼ້າແພງພັນ ຮອງຜູ້ອຳນວຍການໂຮງຮຽນ ມສ ນາຕູມ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງນາຍຄູຄຳ ທີ່ເປັນຄູຄົນທຳອິດຂອງລາວ ທີ່ມີນ້ຳໃຈຮັກຊາດ, ດຸໝັ່ນຂະຫຍັນພຽນ, ອຸທິດສະຕິປັນຍາ, ເລືອດເນື້ອເຫື່ອແຮງຂອງຕົນເພື່ອພາລະກິດການສຶກສາ ແລະ ໄດ້ເຂົ້າຮ່ວມຂະບວນການນຳພາປະຊາຊົນລາວລຸກຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດດາວເມືອງຂຶ້ນແບບເກົ່າ ແລະ ແບບໃໝ່ ເປັນເວລາຍາວນານຢ່າງລະອຽດລະອຽວ ຈົນໄດ້ຮັບໄຊຊະນະໃນແຕ່ລະໄລຍະຢ່າງສະຫງ່າຜ່າເຜີຍ, ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານໃນສັງຄົມໄດ້ກາຍເປັນພຶດຕິກຳຕົວຈິງ, ລັດຖະບານຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກໆປີເປັນວັນຄູແຫ່ງຊາດລາວ. ການຈັດຕັ້ງໃຫ້ມີວັນຄູແຫ່ງຊາດແມ່ນເປັນການເຊີດຊູກຽດສັກສີ, ຖານະບົດບາດຂອງຄູອາຈານໃນສັງຄົມ ແລະ ຄຸນງາມຄວາມດີຂອງຄູທີ່ມີຕໍ່ປະເທດຊາດ. ວັນຄູແຫ່ງຊາດເປັນວັນໜຶ່ງທີ່ມີຄວາມສຳຄັນໃນປະຫວັດສາດຂອງຊາດລາວເຮົາ, ເພາະວ່າຄູບໍ່ພຽງແຕ່ໄດ້ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດແຫ່ງການຕໍ່ສູ້. ສ່ວນການນຳຂອງທາງເມືອງປາກກະດິງ ແຂວງບໍລິຄຳໄຊ ກໍໄດ້ສົມທົບກັບທາງຫ້ອງການກາແດງຂອງເມືອງ ໄດ້ລົງໄປມອບເຄື່ອງຊ່ວຍເຫຼືອໃຫ້ກັບບັນດາພໍ່ແມ່ປະຊາຊົນໃນຈຳນວນສີ່ບ້ານ ທີ່ຢູ່ລຸ່ມເຂື່ອນໄຟຟ້ານ້ຳເທີນ 1 ທີ່ຖືກຜົນກະທົບຈາກໄພນ້ຳຖ້ວມ. ໃນການລົງເຄື່ອນໄຫວມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດເມືອປາກກະດິງ ແລະ ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາຄະນະບໍລິຫານງານພັກເມືອງປາກກະດິງ ພ້ອມຫ້ອງການກາແດງເມືອງ ກໍໄດ້ນຳເອົາເຄື່ອງບໍລິໂພກຈຳນວນ 202 ຖົງ ມູນຄ່າ 18,180,000 ກີບ ລົງມອບໃຫ້ພໍ່ແມ່ປະຊາຊົນຢູ່ບ້ານໂພນຈະເລີນ ຄຸ້ມໂພນງາມ ຈຳນວນ 202 ຄອບຄົວ ທີ່ຖືກນ້ຳຖ້ວມທີ່ຢູ່ອາໄສ. ແລະ ໃນຕອນແລງຂອງວັນດຽວກັນ, ຫ້ອງການກາແດງເມືອງນຳໂດຍທ່ານ ເກີຢ່າງ ເບຍເກັ່ງ ຫົວໜ້າຫ້ອງການ, ໂດຍມີທ່ານ ສີອຳພອນ ໝາຍໝັ້ນ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ, ຄະນະຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ສືບຕໍ່ນຳເອົາເຄື່ອງບໍລິໂພກລົງໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກນ້ຳຖ້ວມທີ່ຢູ່ອາໄສອີກສາມບ້ານຄື ບ້ານຫາດຊາຍຄຳ ມີເຄື່ອງບໍລິໂພກຈຳນວນ 43 ຖົງ ລວມມູນຄ່າ 3,900,000 ກີບ ມອບໃຫ້ພໍ່ແມ່ປະຊາຊົນ 43 ຄອບຄົວ. ບ້ານປາກປາງ ມີເຄື່ອງບໍລິໂພກ 36 ຖົງ ລວມມູນຄ່າ 3,250,000 ກີບ ມອບໃຫ້ 36 ຄອບຄົວທີ່ຖືກນ້ຳຖ້ວມທີ່ຢູ່ອາໄສ ແລະ ສຸດທ້າຍກໍໄດ້ນຳເອົາເຄື່ອງບໍລິໂພກຈຳນວນສີ່ຖົງ ລົງມອບໃຫ້ສີ່ຄອບຄົວຢູ່ບ້ານດອນໄຊ ທີ່ຖືກນ້ຳຖ້ວມທີ່ຢູ່ອາໄສ. ເຊິ່ງໃນການລົງມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ຢູ່ແຕ່ລະບ້ານກໍໄດ້ມີການຈັດຕັ້ງບ້ານເຂົ້າຮ່ວມເປັນສັກຂີພະຍານ ແລະ ການນຳກໍຍັງໄດ້ກ່າວສະແດງຄວາມເປັນຫ່ວງເປັນໃຍ, ໃຫ້ກຳລັງໃຈຕໍ່ພໍ່ແມ່ປະຊາຊົນ ແລະ ຮຽກຮ້ອງໃຫ້ມີຄວາມອຸ່ນອຽນທຸ່ນທ່ຽງ. ເຊິ່ງໃນປັດຈຸບັນກໍໄດ້ມີການສຳຫຼວດປະເມີນຜົນຄວາມເສຍຫາຍຕົວຈິງຈາກໄພພິບັດນ້ຳຖ້ວມໃນຄັ້ງນີ້ ເພື່ອຈະໄດ້ໃຫ້ການຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ກັບເຂົ້າສູ່ສະພາບປົກກະຕິ. ຈົບການລາຍງານຂ່າວເຊົ້າອະລຸນໃໝ່ແຕ່ພຽງເທົ່ານີ້, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວຕົ້ນຊົ່ວໂມງ. ສ່ວນຂ່າວພາກນີ້, ທີມຂ່າວພາກເຊົ້າລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.